ເອົາ ພີ່ນ້ອງເອີຍເນາະ, ຕົນເປັນທີ່ເພິ່ງແຫ່ງຕົນເນາະ, ຄົນຂະຫຍັນໄມ່ມີວັນອົດຕາຍ ພີ່ນ້ອງເອີຍ. ເອົາ ທັກທາຍກັນມື້ນີ້ເນາະ ພີ່ນ້ອງ. ເອົາ ນ້ອງມະນາວ ພີ່ນ້ອງ ຫຼັງຈາກທີ່ໄດ້ຄຸຍກັບຜູ້ໃຫຍ່ໂດຍຕົງເລີຍ, ໂທໄປຫາຜູ້ໃຫຍ່ໂດຍຕົງເລີຍ, ຜູ້ໃຫຍ່ເພິ່ນກໍວ່າຮັບປາກວ່າຊິໃຫ້ຢູ່, ແຕ່ວ່າບໍ່ໄດ້ແມ່ນຕອນນີ້ເນາະ. ແຕ່ວ່ານ້ອງມະນາວກໍຕັ້ງໃຈຂຶ້ນໄປຫາສາວມຸກດາເນາະ, ບອກໃຫ້ສາວມຸກດາໂທຫາຜູ້ໃຫຍ່ໃຫ້ແດ່, ໂທຖາມເພິ່ນໃຫ້ແດ່. ສາວມຸກດາກໍເບິດຄຳຊິເວົ້າ, ສາວມຸກດາກໍກຸ້ມອົກກຸ້ມໃຈ ພີ່ນ້ອງ. ບາດນີ້ ໂອ້ຍເນາະ ແມ່ນຢູ່ວ່າເປັນພໍ່ຮັກລາວ ລາວວ່າ, ແຕ່ມັນກະບໍ່ກ້າໂທເດ້ນ້ອງມະນາວເອີຍ ລາວວ່າເນາະ. ຢູ່ທີ່ວ່າເພິ່ນຊິໂທມາຫາເຮົາເອງວ່າ ຝາກເງິນມາໃຫ້ນ້ອງມະນາວຈັ່ງຊີ້ເດີນະ ໄດ້ຢູ່ ລາວວ່າ, ເປັນສະພານບຸນໃຫ້ໄດ້ຢູ່ເນາະ ພີ່ນ້ອງ. ຕູ້ຄຳຄືກັນ, ໃຫ້ຕູ້ຄຳເປັນສະພານບຸນໃຫ້ ທີ່ຜູ້ໃຫຍ່ເພິ່ນເບິ່ງເພິ່ນຊົມແລ້ວ ເພິ່ນອີ່ຕົນສົງສານ ເພິ່ນໃຫ້ຕູ້ຄຳເປັນສະພານບຸນໃຫ້ ຕູ້ຄຳກໍເຮັດໄດ້. ແຕ່ຖ້ານ້ອງມະນາວມາຫາຄຸມໃຫ້ໂທຫາເພິ່ນນີ້ ຕູ້ຄຳກໍບໍ່ກ້າຄືກັນໃດ໋ ພີ່ນ້ອງເນາະ. ຕູ້ຄຳກໍບໍ່ເອົາຄືກັນໃດ໋ເນາະ, ເພາະວ່າມັນສິດທິຂອງເພິ່ນ, ເງິນຂອງເພິ່ນຢູ່ໃນກະເປົາເພິ່ນ ພີ່ນ້ອງເອີຍເນາະ. ຊິຄຸມໃຫ້ໂທໃຫ້ຄຸຍໃຫ້ກໍ ໂອ້ ພີ່ນ້ອງເອີຍ, ມັນກໍຈັ່ງໃດຢູ່ເນາະ. ເອົາ ດຽວໄປເບິ່ງໄປຊົມຄລິບນຳກັນ ເປັນຈັ່ງໃດກັນ ພີ່ນ້ອງເອີຍເນາະ. Let's go. ຕົນເປັນທີ່ເພິ່ງແຫ່ງຕົນ, ຄົນຂະຫຍັນໄມ່ມີວັນອົດຕາຍເນາະທຸກຄົນ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເປີດປະຕູເລີຍ ທຳໄມຕ້ອງໃຫ້ບອກ? ພີ່ນ້ອງເອີຍເນາະ. ອະໄລວະ? ເອົາ ພີ່ນ້ອງເອີຍເນາະ. ເກີດເຫດການໜ້ອຍໜຶ່ງພີ່ນ້ອງເອີຍ, ສຽງປະຕູເດ້ພີ່ນ້ອງເອີຍ, ຫ້ອງເຊົ່າ ຫ້ອງບໍ່ຫຼູບໍ່ຫຼາພີ່ນ້ອງເອີຍເນາະ. ບໍ່ໄດ້ຢູ່ຄອນໂດ ບໍ່ໄດ້ຢູ່ອາພາດເມັນຄືໝູ່ດອກພີ່ນ້ອງເອີຍເນາະ. ເອົາ ກະຄືເກົ່າຄືເດີມພີ່ນ້ອງເອີຍເນາະ, ຫຼັງຈາກທີ່ຕູ້ຄຳໄດ້ລົງໄປເນາະ, ກະ FC ຫຼາຍໆຄົນກະວ່າບໍ່ເຫັນນຳເນາະ, ບໍ່ໂອເຄທີ່ວ່ານ້ອງມະນາວທຳຕົວແບບນີ້ເນາະ, ເພາະວ່າເຮົາກະອັບເດດຢູ່ແລ້ວ. ເພິ່ນກະໄດ້ໂທໄປຫາພໍ່ຮັກຂອງສາວມຸກດາບໍພີ່ນ້ອງ, ຄືວ່າຈັ່ງຊີ້ແຫຼະເນາະ. ໂທໄປຂໍເງິນນຳເພິ່ນພີ່ນ້ອງເອີຍ. ແຕ່ວ່າບັດນີ້ຜູ້ໃຫຍ່ເພິ່ນກະວ່າໄດ້ ແຕ່ວ່າບໍ່ໄດ້ຕອນທີ່ໂທໄປເລີຍ, ໄວ້ເພິ່ນມີ ຫຼື ເພິ່ນເກັບໃຫ້ບໍ ຫຼືວ່າແນວໃດ ເພິ່ນວ່າໄດ້ເນາະ. ນ້ອງມະນາວກະເລີຍດີໃຈ ແລ້ວກະຜູ້ໃຫຍ່ເພິ່ນກະບອກວ່າ ຖ້າຊິເອົາໃຫ້ນະ ພຸ້ນແຫຼະ ຊິໄປເອົານຳສາວມຸກດາເດີ ຫຍັງປະມານນີ້ເນາະ. ນ້ອງມະນາວກະເລີຍມາຫາສາວມຸກດາເລີຍພີ່ນ້ອງເອີຍເນາະ. ແລ້ວກະໂທ ແລ້ວກະມາຫາເລີຍພີ່ນ້ອງ, ທັງໆທີ່ສາວມຸກດາລາວກະຄືເວົ້າແຫຼະ ລາວກະເຮັດວຽກລາວຢູ່ເນາະ, ລາວກະບໍ່ຮູ້ວ່ານ້ອງມະນາວຊິມາແບບກະທັນຫັນນະ. ພໍມາແລ້ວກະໄດ້ຮູ້ເລື່ອງລາວ, ເພິ່ນໄດ້ທັກຫາຜູ້ໃຫຍ່ໂດຍຕົງເລີຍເນາະ. ແລະບັດນີ້ພີ່ນ້ອງເອີຍເນາະ, ທັງສາວມຸກດາກັບສາວນວນກະໄດ້ບອກ ຫຼືວ່າໄດ້ສອນນ້ອງມະນາວໄປຫຼາຍໆຢ່າງ ຄືເວົ້າຫັ້ນແຫຼະພີ່ນ້ອງເອີຍ, ວ່າເພິ່ນຊິຊ່ອຍເຮົານະ ເພິ່ນເບິ່ງຢູ່ແລ້ວເນາະ, ເພິ່ນເບິ່ງເພິ່ນເຫັນຢູ່ເນາະ, ເພິ່ນກະບໍ່ຢາກໃຫ້ໂທຂໍດອກ ອີ່ຫຍັງປະມານນີ້ເນາະ. ເພິ່ນກະຍັງເວົ້າຢູ່ວ່າ ຖ້າວ່າດຸໝັ່ນຂະຫຍັນນະ ຈະບໍ່ເປັນແບບນີ້ດອກ ເພິ່ນວ່າ ພີ່ນ້ອງເອີຍເນາະ. FC ຫຼາຍໆຄົນກະທັກແຊັດເຂົ້າມາຫາຕູ້ຄຳຢູ່ເດ້ ວ່ານ້ອງມະນາວໄປຫາໜໍ່ມົງໜໍ່ໄມ້ ຫາຫຍັງມາຂາຍນີ້ ໄປຫາຢູ່ແຖວໃດເນາະ? ກະຈະຫາຢູ່ແຖວບໍລິເວນນາລາວຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າ ລາວກໍບໍ່ຮູ້ຊິໄປຫາທາງໃດເນາະ ຖ້າວ່າໄປທາງປ່າທາງໄກມັນກະຢ້ານບໍ່ຈັກນະພີ່ນ້ອງ. ແຕ່ວ່າຄົນບ້ານເຮົາກໍໄປຫຼາຍຢູ່ ກໍຕ້ອງໄປກັບໝູ່ເນາະພີ່ນ້ອງເນາະ ຕ້ອງໄປກັບໝູ່ ໄປເປັນກຸ່ມ ເວົ້າພື້ນວ່າໄປຫາໝາກແໜ່ງກໍໄດ້ພີ່ນ້ອງ. ໜໍ່ໄມ້ໄລ່ນີ້ຍາມນີ້ແຫຼະພີ່ນ້ອງເນາະ ມັນກຳລັງອອກ ຫຼືວ່າຍາມໃດຊະພີ່ນ້ອງ. ດຽວຕູ້ຄຳກັບໄປ ດຽວຕູ້ຄຳຈະພາທຸກຄົນໄປເບິ່ງໄປຊົມເນາະ ປ່າໜໍ່ໄມ້ໄລ່ພີ່ນ້ອງ. ນາຕູ້ຄຳກໍມີ ວ່າມັນອອກແທ້ບໍ່ເນາະ ຍາມນີ້ອອກແທ້ພີ່ນ້ອງເນາະ. ແລະ ທີ່ທຸກຄົນບອກ ຫຼືວ່າຢູທູບບອກນ້ອງມະນາວນີ້ ກໍເປັນເລື່ອງດີພີ່ນ້ອງ. ເບິ່ງສີໜ້ານ້ອງກະ ໂຕນີ້ນີ້ຊິເອົາໄປປະຕິບັດ ເອົາໄປເຮັດໄດ້ບໍ່ເນາະ ໂຕທີ່ເພິ່ນບອກນີ້ນະພີ່ນ້ອງ. ໂຕທີ່ເພິ່ນບອກວ່າ ຄືແນວນີ້ແຫຼະ ຟ້າວມາຫາສາວມຸກດາ ຖ້າວ່າເຮົາບອກເຮົາສອນຄຳນີ້ ລາວຟ້າວເຮັດແບບນີ້ກະ ໂອ້ຍ ພີ່ນ້ອງເອີຍເນາະ ນ້ອງມະນາວບໍ່ເປັນແບບນີ້ດອກພີ່ນ້ອງ. FC ຫຼາຍໆຄົນກໍວ່າ ຜົວເດ້ຄືບໍ່ບອກແດ່ ແມ່ຄືບໍ່ບອກແດ່ເນາະ ບອກວ່າບໍ່ເຮັດ ບໍ່ໄປ ອາຍຄົນ ກໍເຂົ້າໃຈເນາະ. ເວລາເຮົາລຳບາກ ຄຳວ່າອາຍຄົນນີ້ອາຍແບບໃດ? ອາຍແບບທີ່ວ່າເຮົາກະມີຕີນມີມືຄົບຢູ່ ຄົບ 32 ພໍທຳມາຫາກິນໄດ້ຢູ່ ເຮົາດີ້ນລົນໄປຫານັ້ນຫານີ້ມາຂາຍກະໄດ້ຢູ່ເດ້ ແຕ່ວ່າເນາະ ກະຍັງທ່ຽວເລາະຂໍກະຍັງ ມັນເຄີຍໂຕ ເພິ່ນວ່າຫັ້ນນະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ໄປເບິ່ງໄປຊົມນຳກັນຄລິບນີ້ເນາະ ວ່າເພິ່ນບອກເພິ່ນສອນອີ່ຫຍັງແດ່ເນາະ ແລະ ນ້ອງມະນາວເວົ້າແບບໃດແດ່ເນາະ ພີ່ນ້ອງເອີຍ. ແຕ່ແນ່ແຫຼະ ທຸກຄົນກໍບໍ່ເຫັນດີນຳດອກພີ່ນ້ອງເນາະ. ຕູ້ຄຳເອງກະບໍ່ຮູ້ຊິວ່າຈັ່ງໃດເນາະ ຄືຈັ່ງທຸກຄົນວ່າແຫຼະ ໃຫ້ຫາງານໃຫ້ຕູ້ຄຳກະໄປຖາມໃຫ້ແລ້ວເທື່ອໜຶ່ງເນາະ ກະເພິ່ນກະບໍ່ເອົາ ເຮັດຈັ່ງໃດຊະເນາະ. ມີແຕ່ວ່າເຮົາກະອັບເດດລົງເພື່ອໃຫ້ທຸກຄົນໄດ້ຮູ້ເນາະ. ບາງຄົນກະຕິດຕາມ ຢາກຮູ້ວ່າຊີວິດນ້ອງມະນາວຫຼັງຈາກນີ້ຊິເປັນແນວໃດເນາະ. ທຸກຄົນຈຶ່ງອັບເດດພີ່ນ້ອງເອີຍ. ເອົ້າ ກະບໍ່ຍາວໄປ ໄປເບິ່ງໄປຊົມຄລິບນຳກັນພີ່ນ້ອງ. ເສຍເຈົ້າພີ້ແຫຼະເນາະ. ມະນາວເອງ. ບັດນີ້ເພິ່ນກະຊິເບິ່ງພາບມຸມມອງທີ່ວ່າທາງຄອບຄົວເຈົ້າຂີ້ຄ້ານ ບໍ່ພາກັນຊອກທຳມາຫາກິນ ເພິ່ນວ່າເວົ້າໄປແບບນີ້ ໄປຫາຂອງປ່າຂອງຫຍັງຄືກັນເວົ້ານະ ມັນບໍ່ມີບໍ່ ໄປຢູ່ບໍ່? ບໍ່ມີ ໄປຢູ່ບ້ານນີ້ກະ ຂຸດຈິລໍຈີນາຍນະ. ຈິລໍກໍໄດ້ 20-30 ນີ້ ມັນບໍ່ຊິໄດ້ຫຼາຍ. ຕາມໂຄກຕາມປ່າໃຫຍ່ຊັ້ນຄືຊິມີຫຼາຍແທ້ນະ ຄັນກັນໄປຫາຂຸດແຖວນີ້ຍັງໄປບໍ່ພໍຮອດ 2-3 ຊົ່ວໂມງຍັງໄດ້ 70-80 ຄັນຜູ້ດຽວຂຸດນະ. ຄົນຂຸດຫຼາຍເດ້ຊັ້ນນະ ມຶງບໍ່ໄດ້. ຫາລາວເຂົ້າມຶງດູສະຫຼອນແຖວນີ້. ໄປແລ້ວພຸ້ນ ຫຼອນ. ໄຫວຢູ່ບໍ່? ໄປ ພາໄປ. ໄຫວຢູ່ບໍ່ເລີຍ? ໄຫວ. ໂອ້ ເອົາກິນກວ່າຂ້ອຍຢູ່ໃດ໋. ຊິວ່າແນວໃດເນາະ? ໂອ້ ສົ່ງລະມາບັດນີ້ ບໍ່ຈັກຄວາມເວົ້າແລ້ວຂ້ອຍກະ. ດື່ມນ້ຳ ມີແຕ່ພຸ້ນແຫຼະ ຖ້າຟັງຂ່າວເດີ ວ່າຈັ່ງໃດກະ ອາດຈະໂທໄປ. ບໍ່ໂທແລ້ວ ຖ້າເພິ່ນໂທມາພຸ້ນແຫຼະເນາະ ແຕ່ວ່າບໍ່ສາວສະນວນ ຂ້ອຍກໍບໍ່ກ້າໂທໄດ້ ຊິຖາມວ່າ ທາງພໍ່ຊິເອົາເງິນໃຫ້ນ້ອງມະນາວບໍ່ ນັ້ນນີ້ ຂ້ອຍກໍບໍ່ກ້າເວົ້າໄດ້ມະນາວເອີຍ. ອັນນອກຈາກເພິ່ນໂທມາເອງວ່າ ທາງອັນພໍ່ນີ້ຊິຊ່ອຍທາງນ້ອງມະນາວ ຊື້ເຂົ້າຊື້ນ້ຳ ຈັ່ງຊີ້ໃຊ່ຢູ່ແມ່ນບໍ່? ໃຫ້ເຈົ້າໂທ ເຈົ້າກ້າໂທບໍ່ ສາວສະນວນ ຄືຜູ້ໃຫຍ່ທາງເຈົ້ານີ້? ຫາເພິ່ນເວົ້າເພິ່ນຊິໃຫ້ບໍ່? ແມ່ນ ເພິ່ນເວົ້າຢູ່. ໃຫ້ກໍບໍ່ແມ່ນວ່າເວົ້າປຸບເອົາປັບເນາະ ມັນກໍ ແມ່ນ ຄືວ່າແຫຼະ ຕ້ອງໃຊ້ເວລາມະນາວ. ແລ້ວກໍພັງໄປ ຖ້າໄດ້ພຸ້ນແຫຼະຈັ່ງວ່າໄດ້ເນາະ. ແຕ່ເພິ່ນກໍຕິດທຸລະເນາະ. ເງິນຄຳມັນກໍຫຼາຍ ຄືເພິ່ນນີ້ກໍແຮງຫຼາຍ ໄດ້ໃຊ້ໄດ້ຈ່າຍແຫຼະ ເພິ່ນນີ້ແຮງພາລະຫຼາຍ. ຄັນບໍ່ວ່າແຕ່ກັບໃຜແຫຼະ ຄັນບໍ່ຈຳເປັນນີ້ ຮອດບໍ່ຢາກໃຫ້ໂທລົບກວນເພິ່ນພຸ້ນແຫຼະເນາະ. ຄັນວ່າໂທເລື່ອງຂໍເລື່ອງຫຍັງຫັ້ນນະມະນາວ ເວລາເຮົາຂໍເລື້ອຍ ເຮົາໄດ້ແລ້ວເຮົາຊິຊິນໂຕໄດ້ບາດນີ້. ຈາກຂໍນຳຜູ້ນີ້ກໍໄປຂໍນຳຜູ້ນັ້ນ ບັດນີ້ກາຍເປັນວ່າເຮົານີ້ ມັນເຄີຍການຂໍແລ້ວ ໃຈມັນບໍ່ຢາກສູ້ ເອົາເພິ່ນເຮັດວຽກເຮັດງານກະ. ມີແຕ່ຟັງຂ່າວ ຄັນວ່າໄດ້ກະຈັ່ງວ່າໄດ້ເດີ. ຈະວ່າອອກໃນຄລິບອັນສະຫວ່າງວານນີ້ກະຈະວ່າ ພໍ່ຮັກສາວມົກນີ້ຈັກບໍ່? ບໍ່ ບໍ່ໄດ້ເວົ້ານະ. ເອົາ ຄືວ່າລາວເວົ້າວ່າຂໍເງິນນັ້ນອີ່ຫຍັງ ຈາກອັນຜູ້ໃຫຍ່ຈາກໂນເວບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຈະບໍ່ໄດ້ເວົ້າເນາະ. ເອີ ວານນີ້ບໍ່ໄດ້ເວົ້າ. ຍາກເດ້ ລາວກໍໄດ້ ຊິວ່າແນວໃດ ເຮົາກໍຊິແນະນຳແນວໃດ. ກໍແນະນຳກໍສຸດຄວາມສາມາດສ່ຳທີ່ເຮົາແນະນຳໄດ້ຫັ້ນແຫຼະ. ແມ່ນ ເກີນຂອບເຂດແລ້ວກໍຄືເວົ້າຫັ້ນແຫຼະ. ທີ່ເຮົາຄືເວົ້າຫັ້ນແຫຼະ ຄອບຄົວກໍເຮົາຊິຖ້າແຕ່ຜູ້ຫຼັກຜູ້ໃຫຍ່ຊ່ອຍ ມັນກໍເປັນໄປບໍ່ໄດ້ເນາະ. ເຮົາຊິຖ້າແບມືຂໍແຕ່ນຳເພິ່ນ ຍາມທີ່ວ່າຕົກທຸກໄດ້ຍາກ ຍາມອັນນີ້ ເພິ່ນກໍເຄີຍຊຸດເຄີຍຊ່ອຍໄປເດ້. ຊິອາໄສແຕ່ເພິ່ນກໍເປັນໄປບໍ່ໄດ້ດອກ ມະນາວເອີຍ. ເງິນນຳຖົງເພິ່ນ ພາລະເພິ່ນກໍ ແມ່ນຊິວ່າເພິ່ນບໍ່ມີເນາະ ເພິ່ນກໍຫາເຊົ້າກິນຄ່ຳຄືກັນໄດ໋ ຜູ້ບາງຄົນກໍ. ທາງທີ່ດີເຮົາມີຮອງໄວ້ກໍຍັງດີກວ່າເນາະ. ຊອກຫາ ເພິ່ນຊ່ອຍກໍເອົາ ເພິ່ນບໍ່ຊ່ອຍກໍຢ່າ. ຄື ຄັນຄືເພິ່ນຢາກຊ່ອຍນີ້ ເພິ່ນກໍຊ່ອຍຢູ່ແລ້ວເນາະ ແມ່ນບໍ່ສາວນວນ? ແມ່ນ ຄືເຮົາກໍຄືໂຕນີ້ມາເນາະ ກັນນີ້ກໍທຳຄລິບໃຫ້ເພິ່ນເບິ່ງຢູ່ແລ້ວ ຄົນກໍເຫັນທົ່ວໂລກວ່າໄປມາແບບໃດເນາະ. ທາງນ້ອງມະນາວ ທາງເພິ່ນນີ້ກໍຕິດຕາມເຈົ້າຕະຫຼອດໄດ໋ມະນາວເອີຍ ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງ FC ຫຼາຍຜູ້ຫຼາຍຄົນກໍເຂົາຢາກເບິ່ງຈຸດການປ່ຽນແປງຂອງເຈົ້າ ຫຼັງຈາກທີ່ຮັກສາຂຶ້ນແລ້ວ ດີຂຶ້ນແລ້ວ ວ່າເຈົ້ານີ້ຊິເປັນໄປແບບໃດ ທຳມາຫາກິນຢູ່ບໍ່ ຫຼືຊິແບບນີ້ຕະຫຼອດໄປເລີຍບໍ່ ຫຼືຈັ່ງໃດ? ໂອ້ ເນາະ ມື້ນັ້ນກໍເຫັນ ຂ້ອຍກໍເຫັນແຕ່ຄລິບເນາະ ຊ່ອງສາວບຸນຂຶ້ນມາ ແລ້ວກໍໃຜ ຕູ້ສອກຕູ້ຊິດເນາະ ຫຼາຍຄລິບໄດ໋ມື້ນະ. ໂອ້ ທຳຄລິບເຜີຍແຜ່ຢູ່ ຫຼາຍຜູ້ຫຼາຍຄົນຢູ່. ຢ່າປາກລູກ ເຮົາຕ້ອງສູ້ໄດ໋ ມັນເປັນໄປແຫຼະ. ເຮັດແນວໃດບາດນີ້ ຊິແກ້ໄຂແນວໃດ? ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ອຍເດ້ ນາວ. ບໍ່ຊ່ອຍກໍບໍ່ຊ່ອຍ. ບາດເຂົ້ານ້ຳຊິກິນໃສຊະບາດ? ບໍ່ມີແຫຼະ. ພາກັນອົດບໍ່? ນຳຍາດຕິພີ່ນ້ອງໄດ້ໄປຫາຢືມຫາກູ້ກ່ອນກໍບໍ່ໄດ້ບໍ່? ສາມຮອດຍາມກ່ຽວເຂົ້າກ່ຽວເຂົ້າ. ເພິ່ນວ່າໃຫ້ກິນລາບຊອກລາບໃດແລ້ວ. ກໍຍັງດີໄດ໋ ເພິ່ນແກ້ໄຂສ່ຳນັ້ນກໍໄດ້ເນາະ. ຄອບຄົວໃຜມັນເນາະ. ບໍ່ຕິໄດ໋ ພາລະກໍຄືເວົ້າຫັ້ນແຫຼະ ຫຼາຍໄດ໋ ສິ່ງຫຼາຍຢ່າງເດີ ຫຼາຍຄົນ ມະນາວເອີຍ. ຮ່າງກາຍຮູ້ ກໍຄືສາວນວນນີ້ລາວກໍໜັກນີ້ ລາວກໍຈັກຊິຫາເງິນລ້ຽງລູກລ້ຽງເຕົ້າ ຊື້ເຂົ້າຊື້ນ້ຳແດ່. ຊື້ເຂົ້າກິນຄືກັນຂ້ອຍກໍ ແຕ່ເຮົາກໍສູ້ຫັ້ນແຫຼະ ຄືເວົ້າແນ່ເນາະ. ບໍ່ມີໃຜຊ່ອຍເຮົາຢູ່ແລ້ວ. ໃຜຊິຮູ້ເນາະ ອະນາຄົດມັນເປັນແບບໃດນີ້ນັ້ນ ເຮົາຊິໄປໃສ່ແຕ່ຄົນອື່ນມັນກໍເປັນໄປບໍ່ໄດ້ ຕ້ອງບືນດ້ວຍຕົວເອງ. ເຈົ້າຫາຍິ່ງມີມັນຍິ່ງດີໄດ໋ບັດນີ້ເນາະ ອະນາຄົດເຈົ້າ. ໂອ້ ບໍ່ແມ່ນວ່າເບິດຈັ່ງຫາ ບໍ່ໄດ້ ບໍ່ທັນກິນທັນຢູ່ຫັ້ນນະ. ຄືເພິ່ນສົມມຸດວ່າໄດ້ຮັບການຊ່ວຍເຫຼືອມາແລ້ວ ໜຶ່ງກະສອບນີ້ ຕ້ອງພາກັນທຳມາຫາກິນຊ່ອຍໄວ້ເນີນ ສົມມຸດຕົວນີ້ເບິດກໍພໍໄດ້ຫາເອົາເງິນຕົວນີ້ມາຊື້ເນາະ. ແມ່ນ ສຳລອງໄວ້. ນີ້ຊິຖ້າມັນເບິດມັນເຄາະ ເຫຼືອເຂົ້າລ້ຳມາແບນສອງແບນ ແລ້ວໄປຫາຂໍເປັບຊີມັນບໍ່ໄດ້. ຖ້າມັນເບິດເຮົາໄປຫາມັນກໍບໍ່ໄດ້ ມະນາວ. ດຽວນີ້ແລ້ວ ມັນສ່ຽງໃດ໋ ຄືວ່າແຫຼະ ມັນບໍ່ທັນ ບໍ່ທັນກິນທັນຢູ່. ມີເຂົ້ານີ້ ໂອ້ຍ ຢູ່ຍາກຄືຫຍັງ ນອນກໍບໍ່ຫຼັບເລີຍ ບໍ່ໄດ້ກິນເຂົ້າ. ລາວມານີ້ຍັງບໍ່ໄດ້ກິນເຂົ້າເດ້ລາວວ່າ. ບໍ່ ຕັ້ງລາວອົດບໍ່ ຫຼືວ່າແນວໃດ? ອົດເຂົ້າບໍ່? ໜຶ້ງດູເຮົາ ມັນບໍ່ຢາກເຊົ້ານີ້. ລາວວ່າກິນນ້ຳປັ່ນອີ່ມນະ. ມັນຍັງເຊົ້າໂພດ ເພື່ອລາວຂຶ້ນມາພີ້ເດ້ລາວກະ. ໂອ້ຍ ບໍ່ໄດ້ຫາຂາຍອັນເຄື່ອງຕະຫຼາດນັດບໍ່ມື້ເຊົ້ານີ້? ບໍ່ໄດ້ຢູ່ ໄປວານນີ້ບໍ່ໄດ້ໜໍ່ໄມ້ ໜ້ອຍໜຶ່ງ. ໄປຕ້ອງໄປແຕ່ເຊົ້າ. ເວົ້າໄດ້ ໄປຫາເຂດແຕ່ນາລາວຫັ້ນນະ. ມັນບໍ່ມີແຕ່ໂຕ 5 ບາດ. ເອີ ໜໍ່ໄມ້ໄລ່ນະ. ເອີ ໄມ້ໄລ່ກໍຕ້ອງພົວພັນກັບໝູ່ ໃຫ້ຢ້ານດົງປ່າ ຄືເວົ້າຫັ້ນແຫຼະ ແນະນຳຢູ່. ຄັນເຮົາບໍ່ຈັກຫຼອນ ມັນກໍບໍ່ຮູ້ອີກໄດ໋. ເອີ ກໍແບບວ່າ ໃຜຊິໄປດົງໄປປ່າ ໄປຫາໜໍ່ໄມ້ໄລ່ຊວນແດ່ເດີ ແຖວນີ້ນີ້ນັ້ນ ເຮົາກໍຕ້ອງອັນນັ້ນແຫຼະ. ມະນາວເອີຍ ໃຫ້ຊິງຸບໆງາບໆຢູ່ແຕ່ຄອບຄົວຕົວເອງ ມັນກໍບໍ່ຮູ້ຫຍັງເດ້. ຄືຜົວເຈົ້ານີ້ກະຄືເຕີເນາະ. ກໍຕ້ອງໄປຫາເງິນຫາຫຍັງມາລ້ຽງຄອບຄົວແມ່ນບໍ່ລະ? ສາວນວນ ສົມມຸດວ່າ ຄັນເວົ້າແບບວ່າເຖິງອະນາຄົດເນາະ ຜົວເຈົ້ານີ້ກັບເຕີນີ້ໄປຫາເງິນໃຫ້ເຈົ້າ ຊາກັບແມ່ນີ້ຢູ່ເຮືອນ ນ້ອງແອມກໍໄປໄທນີ້ ກໍມັນພໍໄດ້ ພໍຊື້ຢູ່ຊື້ກິນ ຊື້ເຂົ້າຊື້ນ້ຳນະ ຄັນວ່າຕັ້ງໃຈຊອກກັນທຳມາຫາກິນຢ່າງຈິງຈັງເນາະ ແມ່ນບໍ່? ຄັນຄິດໃສ່ຄອບຄົວໃດ ບັດນີ້ເດັກນ້ອຍຄົນໜຶ່ງກໍບໍ່ມີ ນ້ອງມະນາວ ພາລະໂຕນີ້ມັນກໍບໍ່ຄ່ອຍມີຢູ່ແລ້ວເນາະ ມັນມີແຕ່ຜູ້ໃຫຍ່ເບິດແຫຼະ ເຮົາໄປຫານັ້ນນີ້ຊອກທຳມາຫາກິນມັນກໍງ່າຍຢູ່ ບໍ່ໄດ້ຍາກລູກຍາກເຕົ້າເດ້. ຄັນຍາກລູກຍາກເຕົ້າ ບັດໄປຈັກຊິເອົາລູກເອົາເຕົ້າ ບັດຈັກຊິໄປຫາບາດນີ້. ອັນນີ້ພ້ອມຜົວພ້ອມເມຍພາກັນຫາ ພ້ອມນ້ອງພ້ອມນຸ່ງພາກັນໄປເນາະ ສົມກັບເຮົາບໍ່ມີ ເຮົາກໍຕ້ອງກະຕືລືລົ້ນໃດ ຄອບຄົວເຮົາເດ້. ບັດນີ້ຄືເພິ່ນຊ່ອຍມາກະມັນຫຼາຍຄົນກິນແມ່ນບໍ່? ສາມສີ່ຄົນມີແຕ່ຜູ້ໃຫຍ່ເບິດໃດ ເຂົ້າເດືອນໜຶ່ງຄືເຈົ້າເວົ້າແລ້ວບໍ່ຮອດເດືອນ 50 ໂລຫະ ນາຍເກັ່ງກະ 20 ປາຍມື້ ມີແຕ່ຜູ້ໃຫຍ່ກິນເດ້ ບາດນີ້ກິນຫຼາຍໃດ. ເພາະວ່າໄລຍະນີ້ໄດ້ບັດກິນເຈົ້າເນາະ ເຮັດວຽກເຮັດງານນີ້ຫັ້ນ ໄປນີ້ໄປຫັ້ນມາ ເປັນຫຼັກໆກໍຄືມີແຕ່ເຂົ້າແມ່ນບໍ່ມະນາວ? ບໍ່ໄດ້ກິນຢ່າງອື່ນບາດ. ບັດນີ້ມີການວາງແຜນກັນຢູ່ບໍ່ ຫຼັງຈາກແລ້ວເຂົ້າແລ້ວນ້ຳ ຍາມກ່ຽວເຂົ້າກ່ຽວເຂົ້າ ຊິເຮັດແນວໃດຕໍ່ໄປ? ເພາະວ່າບ່ອນຕູ້ຄຳທ່ານເອົາຄົນງານກໍຊິໃຫ້ລາວໄປ. ຊິໄປຫາເງິນບໍ່? ແມ່ນ. ສະຫຼຸບເລີຍຊິໃຫ້ຜົວໄປທາງໃດ? ຊິໃຫ້ຢູ່ລາວ ຫຼືຊິໄປໄທ? ຄືບໍ່ນັ້ນກັນວ່າ ຄັນມັນຍາກນະ ມີງານກໍໄປລາວ ຄຳຢູ່ໄທ ມັນນັ້ນແຫຼະ ຊອກຫາວຽກເອົາແຫຼະເນາະ. ຄືຍາມຊ່ວງນີ້ນີ້ ຍາມ ບໍ່ແມ່ນຍາມກ່ຽວເຂົ້ານີ້ ຊອກຫາ ຢູ່ໄທນະ ເຈົ້າໄປໄດ້ຢູ່ຊົ່ວຄາວລາງເດືອນ ບັດເຈົ້າຊິຢູ່ຕໍ່ມັນຢູ່ບໍ່ໄດ້ແລ້ວມະນາວ ບັດມາຖືກຈັບອີກໃດ ບັດຈະເບິດອາຍຸ ສຳຄັນເດ້ຕົວນີ້ກໍໄດ້. ຫາເບິ່ງຢູ່ລາວກໍໄດ້ ລາວກໍໄປລາວ. ກ່ອນຊິໄປໃສນະ ໃຫ້ເຈົ້າປຶກສາຫາລືກັນດີໆ ຄິດດີໆ ໄຕ່ຕອງດີໆ ວາງແຜນເນາະ. ແມ່ນ. ແມ່ນຢູ່ ເຈົ້າໄປວິດຈາກປະເທດເຈົ້າ ບັດນັ້ນເດ້ເນາະ ບັດເບີ ຂ້າມມາກໍຢູ່ກັບຕູ້ຄຳຄືເກົ່າເນາະ. ນ້ອງມະນາວນີ້ ໂອ້ ເນາະ ສາວມຸກດາກໍບໍ່ຮູ້ຊິເວົ້າຈັ່ງໃດ ຄຸມໃຫ້ລາວໂທໃຫ້ພີ່ນ້ອງເອີຍເນາະ ຄຸມໃຫ້ລາວໂທຖາມໃຫ້. ອັນນີ້ມັນກໍຂຶ້ນຢູ່ກັບຜູ້ໃຫຍ່ເນາະ ຈຸດປະສົງຂອງເພິ່ນ ເງິນເພິ່ນ ແລ້ວແຕ່ເພິ່ນຊິຊ່ອຍ ເພິ່ນຊິໃຫ້ ເຮົາກໍບໍ່ຮູ້ເນາະ. ສ່ວນສາວມຸກດາເອງລາວກໍບໍ່ກ້າເດ້ພີ່ນ້ອງເອີຍເນາະ ສົມມຸດວ່າລາວຊິໂທຂໍໃຫ້ ເວົ້າໃຫ້ກໍຈັກເປັນຈັ່ງໃດຢູ່ຫັ້ນນະເນາະ. ແມ່ນຢູ່ ລາວກະເປັນພໍ່ຮັກຂອງສາວມຸກດາ ແຕ່ມັນກະມີຄວາມເກງໃຈຫັ້ນແຫຼະເນາະ. ບາງເທື່ອເພິ່ນກະອາດຊິຊ່ອຍສາວມຸກດາຫຼາຍໆຢ່າງແລ້ວເນາະ. ຖ້າວ່າໂທໃຫ້ນ້ອງມະນາວນີ້ ຖາມເລື່ອງທີ່ນ້ອງມະນາວຂໍນີ້ ຜູ້ໃຫຍ່ເພິ່ນກໍຊິຄິດໄປອີກແບບໜຶ່ງເດ້ພີ່ນ້ອງເອີຍເນາະ. ອາດຈະຄິດໄປອີກມຸມໜຶ່ງໄດ໋ ໃນມຸມມອງຂອງຕູ້ຄຳຄິດວ່ານະເນາະ. FC ທຸກຄົນຄິດເຫັນຈັ່ງໃດເນາະ? ຄິດເຫັນຈັ່ງໃດກໍຄອມເມັນກັນເຂົ້າມາ ບອກ ມາຄຸຍມາລົມກັນໄດ້ພີ່ນ້ອງເອີຍເນາະ. ສ່ວນຕົວຕູ້ຄຳເອງນີ້ FC ກໍແນະນຳຫຼາຍໆຄົນແລ້ວ ແນະນຳໃຫ້ຕູ້ຄຳມາ ຕູ້ຄຳກໍຂໍຂອບອົກຂອບໃຈຫຼາຍໆເນາະ ແລ້ວກໍເຂົ້າໃຈທຸກສິ່ງທຸກຢ່າງພີ່ນ້ອງເອີຍ. ແຕ່ວ່າເຮົາກໍທຳຕາມຄຳເວົ້າຄຳຈາສັດຈະຂອງລູກຜູ້ຊາຍຜູ້ໜຶ່ງເນາະ ທີ່ໄດ້ລັ່ນວາຈາອອກໄປແລ້ວ ກະ ນິດໜຶ່ງເນາະ ກະທຳຕາມທີ່ເຮົາວາຈາໄວ້ ກະຮູ້ຜົນວ່າອອກມາຈັ່ງໃດ ກະຄືເວົ້າຫັ້ນແຫຼະພີ່ນ້ອງ. ເພິ່ນກະໄດ້ຕິດຕາມ ເພິ່ນກະເບິ່ງເນາະ ເບິ່ງຄລິບນ້ອງມະນາວຢູ່ໃດ໋ ເພາະວ່າລົງຢູທູບ ລົງໂຊຊຽວ ບາງຄົນກະລົງເພຈລົງຫຍັງ ມັນກະທົ່ວໂລກຢູ່ແລ້ວ. ເຫັນທົ່ວໂລກ ສາທາລະນະເນາະ ໂລກໂຊຊຽວພີ່ນ້ອງເອີຍ ເຫັນທົ່ວໂລກ. ບາງຄົນຮູ້ເຫັນຄືຕູ້ຄຳເວົ້າຫັ້ນແຫຼະ ໄປສະໝັກງານກະ ເພິ່ນວ່າຢາກເບິ່ງຮູບເບິ່ງຫຍັງ ຮູບຖ່າຍຄົນອາຍຸເທົ່າໃດເທົ່າໃດ ພໍໃຫ້ເບິ່ງເພິ່ນກະວ່າ ອໍ ຄອບຄົວນ້ອງມະນາວນີ້ເອງເນາະ ເພິ່ນກະຄືເວົ້າຫັ້ນແຫຼະພີ່ນ້ອງ ປະຕິເສດເນາະ. ເອົາ ກະປະມານນີ້ ຄລິບນີ້ກະຂໍຂອບຄຸນຂອບຄຸນ FC ທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມ ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ ຕູ້ຄຳກະຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.